ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວິນຕອງອີກແລ້ວພີ່ນ້ອງ. ມື້ນີ້ກັບບ້ານພີ່ນ້ອງ ນີ້ເມືອຊື້ອັນຢູ່ອັນກິນພີ່ນ້ອງເອີຍ. ເວລາຕອນ 7 ໂມງພີ່ນ້ອງ 7 ໂມງເຊົ້າ ບັນຍາກາດນ້ຳນິ່ງພີ່ນ້ອງ ບໍ່ມີລົມຕອນເຊົ້ານີ້ ເພາະວ່າເຮົາໄດ້ເມືອຕອນເຊົ້າພີ່ນ້ອງ. ຖ້າເມືອຕອນກາງເວັນນີ້ ເມືອບໍ່ໄດ້ພີ່ນ້ອງເອີຍ ເພາະວ່າລົມມັນແຮງ ຄື້ນນ້ຳມັນໃຫຍ່. ນີ້ແຫຼະພີ່ນ້ອງ ເກັບພາບໃຫ້ພີ່ນ້ອງໄດ້ເບິ່ງ ບັນຍາກາດຍາມເຊົ້າ ຢູ່ອ່າງນ້ຳເທີນວ່າຊິເປັນຈັ່ງໃດພີ່ນ້ອງ. ອາກາດນິ່ງພີ່ນ້ອງມື້ນີ້ ບໍ່ມີລົມຕອນເຊົ້າເດີ. ຖ້າຢາກໄປຢາກມາ ກະໃຫ້ແນະນຳມາຕອນເຊົ້າພີ່ນ້ອງ ຕອນສວາຍໆ ປະມານ 8 9 ໂມງ ຫຼືວ່າ 10 ໂມງ ໂອ້ ເມືອບໍ່ໄດ້ພີ່ນ້ອງ ລົມແຮງ. ຖ້າສຽງບໍ່ຊັດບໍ່ແຈ້ງ ຂໍອະໄພນຳພີ່ນ້ອງ ເພາະວ່າມັນມີສຽງຈັກລົບກວນພີ່ນ້ອງ. ນີ້ລະເກັບພາບຕາມທົ່ງ ວິວນ້ຳງາມໆ ຕາເວັນກຳລັງຂຶ້ນພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງ ຢູ່ອ່າງນ້ຳເທີນ ສວຍງາມພີ່ນ້ອງເອີຍ. ຫາປູຫາປາສະດວກສະບາຍ ອັນຢູ່ອັນກິນກໍພໍໄດ້ກິນຢູ່ພີ່ນ້ອງ. ການສັນຈອນໄປມາ ໃນໄລຍະເດືອນ 10 ເດືອນ 11 ນີ້ ເຮົາກໍຈະເບິ່ງເວລາ ຫາເວລາພີ່ນ້ອງ ເພາະວ່າໄປສຸ່ມສີ່ສຸ່ມຫ້າບໍ່ໄດ້ພີ່ນ້ອງ ເວລາລົມມັນແຮງ. ຖ້າວ່າເຮົາອອກກາງວັງແລ້ວ ມັນເຮືອນ້ອຍ ມັນອັດກັບບໍ່ໄດ້ພີ່ນ້ອງ ມັນກໍເລີຍໄດ້ໄປຕໍ່ເລີຍ. ກໍຕ້ອງລະມັດລະວັງພີ່ນ້ອງ ເອົາໃຈໃສ່ ເພາະວ່າເຮົາເອົາຄວາມປອດໄພເປັນຫຼັກພີ່ນ້ອງເອີຍ. ນີ້ແຫຼະບັນຍາກາດໃກ້ຊິຮອດບ້ານແລ້ວພີ່ນ້ອງ. ລົມນິ່ງຕອນເຊົ້າ ເມືອໄດ້ແຕ່ຕອນເຊົ້າເດີພີ່ນ້ອງເດີ ກັບຕອນແລງຕອນຄ່ຳໆ. ຖ້າວ່າກາງເວັນນີ້ບໍ່ແນະນຳໃຫ້ໄປພີ່ນ້ອງ ລົມມັນແຮງ ຄື້ນລະດັບເປັນແມັດພີ່ນ້ອງເອີຍ. ຖ່າຍພາບທົ່ວທະລັງໃຫ້ເບິ່ງ. ອັນນັ້ນເປັນຂົວທະລັງພີ່ນ້ອງ. ຂົວຂ້າມໄປພຸ້ນລະ ໄປທາງຫຼັກ 20 ຂຶ້ນໄປເມືອງຄຳເກີດ. ນີ້ໃກ້ຈະຮອດບ້ານພີ່ນ້ອງ. ຍັງອີກປະມານ 800-900 ແມັດ ກໍເຖິງບ້ານ ຫຼືວ່າເປັນຫຼັກເລີຍ ຈະເຖິງບ້ານເດີ. ຝາກຕິດຕາມແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ແດ່ພີ່ນ້ອງ. ນີ້ແຫຼະພີ່ນ້ອງ ລົມກຳລັງມາ ຂຶ້ນກະນີ້ແຫຼະ ຂະໜາດນິ່ງເດ້ພີ່ນ້ອງເອີຍ ນີ້ ຂະໜາດນິ່ງຍັງສ່ຳນີ້. ຖ້າວ່າບໍ່ນິ່ງ ໂອ້ ເມືອບໍ່ໄດ້ເດ້ພີ່ນ້ອງ ເພາະວ່າມັນກວ້າງພີ່ນ້ອງ. ໄລຍະແຕ່ຟາກພຸ້ນຫາຟາກນີ້ກະ 2-3 ຫຼັກຢູ່. ໂອ້ ເຮືອ ເຮືອຄົນໄຫຼ ເຮືອພາຍ ເພາະວ່າລົມຕີອອກມາ ມັນອາດຈະໄຫຼ. ນີ້ແຫຼະ ຕິດຕາມໄປຍາມເຊົ້າ. ໂອ້ ຕາເວັນກຳລັງທັ່ງພີ່ນ້ອງ ຕາເວັນກຳລັງອອກ. ໂອ້ ວິວງາມເດີພີ່ນ້ອງເດີ ມີແຄມພູ ກະມີນ້ຳໃຫຍ່ ວິວງາມຕອນເຊົ້າໆ ມາເກັບພາບຕອນເຊົ້າພີ່ນ້ອງ ເພາະວ່າບັນຍາກາດມັນດີ ລົມມັນນິ່ງ ຖ່າຍພາບມັນກະຄັກ ຖ້າວ່າຕອນສວາຍບໍ່ໄດ້ພີ່ນ້ອງ ລົມແຮງ ເຮືອນ້ອຍຊ່ຳນີ້ ໂອ້ ອັນຕະລາຍ ໄປບໍ່ໄດ້ດອກ. ກໍປະມານນີ້ ເກັບພາບໃຫ້ພີ່ນ້ອງໄດ້ເບິ່ງ ສຸດທ້າຍຂໍກ່າວຄຳວ່າ ສະບາຍດີ.